ແຕ້ມແດງນີ້ກໍແມ່ນນ້ຳສະລຸງ ນ້ຳສະລຸງ ວ່າຈັ່ງໃດ ມີໂອກາດໄດ້ໄປເຕະຕົງນີ້ ແຕ່ວ່າຖືວ່າບໍ່ທຳມະດາເດ້ ເບີ 10 ນີ້ ເມສຊີເດ້ນີ້ ເບີ 10 ນີ້. ເອົາຈັ່ງໃດ ເບີ 47 ນຳເບີ ວ່າເຕະບໍ່ແຮງປານໃດ ເບີ 10 ມາແລ້ວ ຈອມແລ່ນ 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 ມາແລ້ວຕອນນີ້ ວ່າຈັ່ງໃດ ໄປແລ້ວ ໄປແລ້ວ ດູຄັບ ເບີ 10 ໂອ້ ເມສຊີ ເມສຊີ ໂອ້ ເບີ 16 ເປັນຈັ່ງໃດ ສະດຸດ ເປີດເກມມາເລີຍ ສະດຸດ ລຸກໄປແລ້ວຈະຕີເລີຍເນາະ. ເອົາ ວ່າຈັ່ງໃດ ຫຼັງຕິດປີກ ຫຼັງຕິດປີກ ອັນນີ້ກໍຕັ້ງເກມໄປທີ່ກອງຫຼັງ ກອງຫຼັງເປີດ ຖືວ່າກໍຍັງບໍ່ດີພໍເນາະ. ໜ້ອຍແຮງນີ້ເນາະ ແຮງແດ່ຕົງນີ້ ວັນທີສອງ ແລ້ວສິບສີ່ ວ່າຈັ່ງໃດ ໂອ້ ຍັງບໍ່ທັນໄດ້ຕັ້ງເກມໄດ້ ແລ້ວສິບສີ່ ອອກແລ້ວ ອອກແລ້ວ ຕັ້ງເກມກັນໄດ້. ມັນໃຊ້ລຸງ ເຈັບອີກ ຖືວ່າຈັ່ງໃດ ເຈົ້ານັກກິລາ ກຳມະການຊີ້ໃຫ້ເປັນບານຂອງຫຼັກ 14 ລູກນີ້ ໄປລົງສະກັດໄວ້ໄດ້ ເບີ 18 ໂຍນເຂົ້າໄປໃນປະຕູ ເບີ 16 ເບີ 10 ເອົາໄປ ໂອ້ ເຮັດຫຍັງບໍ່ໄດ້ເນາະ ຕ້ອງມຸງສະກັດອອກເນາະ ໂອ້ ກອງຫຼັງຂອງຫຼັກ 14 ຖືວ່າ ເຕະມຸມຂອງ ໂອ້ ມັນມີໂອກາດມຸມ ແຕ່ກໍ ໂອ້ ຍັງບໍ່ທັນໄດ້ ໂອ້ ມາລູກນີ້ ຫົວເມົານີ້ວ່າຈັ່ງໃດ ວ່າຈັ່ງໃດ ເບີ 3 ຂອງນ້ຳໄຊລຸງເຕະມາຢູ່ນີ້ ແຕ່ຍັງບໍ່ທັນໄດ້ແຮງ ເບີ 18 ໂຍນເຂົ້າໄປໜ້າປະຕູ ໂຍຮັນ ເບີ 10 ວ່າຈັ່ງໃດ ໂຍຮັນ ເບີ 10 ມີໂອກາດສົ່ງຄືນໃຫ້ກັບນັກເຕະຫຼັກ 14 ໃຫ້ເບີ 18 ເບີ 18 ໂຍນເຂົ້າໄປໜ້າປະຕູ ສົ່ງກັບ ເອົ້າ ເປັນບານຂອງຫຼັກ 14 ມີໂອກາດໄດ້ສົ່ງໄປ ແຕ່ວ່າກໍຍັງບໍ່ຜ່ານ ກອງຫຼັງຂອງນ້ຳໄຊລຸງ ຫຼັກ 14 ມີໂອກາດອີກເທື່ອໜຶ່ງ ມີໂອກາດເທື່ອໜຶ່ງ ກອງຫຼັງນ້ຳໄຊລຸງ ເອົາວ່າຈັ່ງໃດ ໂຍຮັນ ໂອ້ ເປັນກັນ ເບີ 16 ວ່າຈັ່ງໃດ ເບີ 16 ໂອ້ ໄດ້ຍັງກະເປັນຫຍັງບໍ່ໄດ້ ເບີ 16 ເອົາແລ້ວ ຍິງ ໂອ້ ນະ ສຳລັບຕົວສຳຮອງຂອງນ້ຳໄຊລຸງນີ້ຍັງພຽບເລີຍນີ້ ເອົ້າ ວ່າຈັ່ງໃດ ໂອ້ໂຫ ເລີຍ ວ່າຈັ່ງໃດ ໄປເລີຍ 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 ເອົາ ນ້ຳໄຊລຸງ ກອງຫຼັງນີ້ຍັງບໍ່ພາດເທື່ອ ເອີ ເບີ 19 ເບີ 19 ນ້ຳໄຊລຸງ ດຽວໄປແລ້ວ ຕີໄປແລ້ວ ໄປແລ້ວ ໂອ້ ລະວັງເດີ ນັ້ນເດີເນາະ ຢູ່ກອງໄຟມີແກ້ວຫຼາຍເດ້ເນາະ ລະວັງລູກຫຼານເຮົາບໍ່ໄດ້ໃສ່ເກີບ ວ່າຊິສົ່ງໄປໃຫ້ປີກຂວາ ແຕ່ວ່າຍັງບໍ່ໄດ້ ເປັນບານຂອງນ້ຳໄຊລຸງ ເບີທອງຕົວນີ້ ມີໂອກາດໄດ້ຍິງເຂົ້າມາໜ້າປະຕູ ວ່າຈັ່ງໃດ ເບີ 16 ເບີ 16 ເບີ 16 ບໍ່ໄດ້ກໍຍາກ ໂອ້ ເບີ 14 ຂອງນ້ຳໄຊລຸງ ໂຍນເຂົ້າມາລູກນີ້ ແຕ່ບໍ່ຜ່ານເບີ 20 ຂອງນ້ຳໄຊລຸງ ນ້ຳໄຊລຸງ ແຕ່ວ່າເປັນບານຂອງ 14 ແຕ່ວ່າຫຼັກ 14 ຕໍ່ເຂົ້າມາ ຕັດເຂົ້າມາໄດ້ ແຕ່ວ່າກໍຍັງໄປເຈີຜູ້ຫຼິ້ນຂອງນ້ຳໄຊລຸງ ວ່າຈັ່ງໃດ ເອີ ຫຼັກ 14 ຫຼັກ 14 ກອງຫຼັງຫຼັກ 14 ວ່າຈັ່ງໃດ ໂອ້ ຍັງໄປທາງໃດເທື່ອ ໄປທາງໃດເທື່ອ ເອົາເບີ 10 ໄປບໍ່ລອດນະ ໄປບໍ່ລອດນະ ວ່າຈັ່ງໃດ ກຳມະການຊີ້ໃຫ້ເປັນບານຂອງຫຼັກ 14 ຫຼັກ 14 ໂຍນເຂົ້າມາໃນລູກນີ້ ໂຍນເຂົ້າມາໃນລູກນີ້ ແຕ່ວ່າບໍ່ຜ່ານຜູ້ຫຼິ້ນຂອງນ້ຳໄຊລຸງ ຜູ້ຫຼິ້ນນ້ຳໄຊລຸງຍັງໜຽວແໜ້ນສຳລັບກອງຫຼັງ ກໍຢືນເປັນແຜງເລີຍເນາະຕອນນີ້ ແຕ່ວ່າກົດເປັນຕີເກມໃຫ້ ໜຽວແໜ້ນໄວ້ທັງສອງຫຼັງເນາະ ທັງເກມບຸກແລະເກມຮັບ ຖືວ່າໜຽວແໜ້ນສຳລັບນ້ຳໄຊລຸງເນາະ ຍັງຢືນກັນເປັນລະບຽບ ຍັງຊ່ວຍກັນໄດ້ຢ່າງໜຽວແໜ້ນ ມາແລ້ວ ປີກຊ້າຍຂອງນ້ຳໄຊລຸງ ໄປນີ້ແຕ່ວ່າໄປບໍ່ມາໜ້າ ເອົ້າ ຈັບບານພາດເນາະ ຄິວທາງພຸ້ນ ພວກບັກໂຫຼ ເອົ້າ ເປັນບານຂອງນ້ຳໄຊລຸງ ໂຍນເຂົ້າມາ ບອນໄຊວ່າຈັ່ງໃດ ເອົາ ເຮັດຫຍັງບໍ່ທັນໄດ້ ເອົ້າ ເຕ້ໄດ້ເຫັນບັກຫູ ບັກຫູ ເປັນບານຂອງນ້ຳໄຊລຸງ ນ້ຳໄຊລຸງ ນ້ຳໄຊລຸງ ໂອ້ ວ່າຈັ່ງໃດ ຕິດກັບ ໂອເຄ ແລ້ວຕອນນີ້ລະວ່າ ນ້ຳໄຊລຸງກັບຫຼັກ 14 ຫຼັກ 14 ມາໃນຊຸດເສື້ອສີຂາວໃສ່ກັບ ດຽວຈະໄປເບິ່ງໃນຊຸດສີຟ້າແດງ ເອົາ ວ່າຈັ່ງໃດ ເບີ 16 ເບີ 16 ນັກຫຼິ້ນ ຜູ້ຫຼິ້ນຕົວຈິ້ວຂອງນ້ຳໄຊລຸງ ຖືວ່າຂະຫຍັນຂຶ້ນໄປແລ້ວເນາະ ເປັນລູກຂອງທ່ານທອງ ທ່ານທອງເປັນນັກເຕະເນາະ ຢູ່ໃນທີມຜູ້ຫຼິ້ນຂອງນ້ຳໄຊລຸງເນາະ ຊຶ່ງຕໍ່ໄປນີ້ເພິ່ນກໍຈະໄດ້ລົງຊິງທີສາມຂອງກັບບຸລິຣັມເນາະ ຫຼືວ່າສຳລັບພີ່ນ້ອງເຮົາ ຜູ້ຊົມຜູ້ເຊຍຢູ່ໃນສະໜາມເນາະ. ຢາກໃຫ້ພີ່ນ້ອງຊ່ວຍກັນໃນເລື່ອງຂີ້ເຫຍື້ອເນາະ ຂີ້ເຫຍື້ອ. ພີ່ນ້ອງຜູ້ໃດທີ່ກິນຂະໜົມ ກິນຈິໂດເນາະ ກໍຢ່າຖິ້ມເປັນລະບົບລະບຽບເນາະ ຖິ້ມໃນບ່ອນຖັງຂະຫຍະ. ຖ້າມີຖັງຂະຫຍະກໍພະຍາຍາມຢ່າມາຖິ້ມໃນບ່ອນທີ່ເຮົາກຳນົດໄວ້ເນາະ. ເອົາ ບໍລະນີເນາະ ບໍລະນີເພິ່ນພະຍາໄທ ເພິ່ນກໍໄດ້ອົບຮົມ ຈົບຄົນສອນໄດ້ຮຽບຮ້ອຍເນາະ ກໍມີໂອກາດໄດ້ມາເປີດບໍລະນີສອນເນາະ ລູກຫຼານຢູ່ໃນຄຣິສຕະຈັກເລີ່ມຕັ້ງແຕ່ວັນທີ 4 ເນາະ. ຜູ້ຫຼິ້ນເນາະ ຜູ້ຫຼິ້ນຂອງທາງໄຊດຸນ ເອົາ ໄຊດຸນມາແລ້ວ ແຕ່ວ່າເຮັດຫຍັງທັນໄດ້ເນາະ ເປັນບານຕັ້ງເຕະຈາກໜ້າ ລູກແບບເຈີກັນຕໍ່ບານ ການຄອງບານກໍຍັງທັນໄດ້ເນາະ ແຕ່ວ່າກໍຄືລຸງນີ້ກໍເໝືອນກັນ ການຫຼິ້ນກໍຍັງ ມີແຕ່ເບິ່ງວ່າທີມໃດຈະຜິດພາດເນາະ ເລື່ອງການຫຼັງເນາະ. ເອົາ ຕອນນີ້ເບີ 10 ເບີ 10 ເບີ 10 ໄປປ່ຽນແລ້ວເນາະ ແຕ່ກ່ອນນີ້ຄືປະມານຜູ້ນີ້ເບີ 10 ໄປປ່ຽນແລ້ວ. ເອົ້າ ຕອນນີ້ຕາເນຍ ຕາເນຍ ເອົ້າ ຫຼັກ 14 ຫຼັກ 14 ໂອ້ ໄປບໍ່ໄດ້ເດເນາະ ມາແລ້ວ ຫຼັກ 14 ໂອ້ ຮອດຈັ່ງໃດເບີ 16 ໂອ້ຍ ຕາພໍກັນ ຕາພໍກັນ ໂອ້ຍ ຕົວນີ້ວ່ານີ້ ໂອ້ຍ 47 ນີ້ ດຸເດືອດເຫຼືອເກີນ ໂອ້ຍ 47 ນະ ໂອ້ຍ ໂອ້ຍ ແນວແໜ້ນຢູ່ ຖືວ່າຖືວ່າດີ ຖືວ່າໂຄດ ປະລານີ ມາແລ້ວ ເບີ 10 ເບີ 10 ເອົາ ເບີ 18 ຫວງໄປ ເອົາຈັ່ງໃດ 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 ເອີ ເຂົ້າປະຕູແລ້ວ ເຂົ້າປະຕູແລ້ວ ມາແລ້ວ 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 ບານກໍຍັງເປັນຂອງ ເອົາ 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 ໂອ້ຍ ແຕ່ວ່າຊິໄປເດີ ຊິໄປ ເຈົ້າຊິນັ່ງຖ້ານີ້ກ່ອນບໍ່ ເຈົ້ານັ່ງຖ້ານີ້ກ່ອນ ຊິໄປນຳລາວ ໄປເລີຍ ຊິໄປ ເນາະ ເປັນບານຂອງ ຫຼັງຈາກຄູ່ນີ້ແລ້ວເປັນການຊິງທີສາມລະຫວ່າງ ບໍລຸນ ບໍລຸນ ໄຊດຸນ ເຊິ່ງຈະຊິງໄວ້ ສຳພາດເນາະ ແລະ ຫຼັງຈາກຄູ່ທີສອງແລ້ວກໍຍັງເປັນຄູ່ທີ່ວ່າຄູ່ຊິງຊະນະເລີດລະຫວ່າງ ຫຼັກ 19 ແລະ ໄຊດຸນເນາະ. ເອົາ ວ່າຈັ່ງໃດສຳລັບໄຊດຸນ ເກມມັນໄດ້ເທື່ອລະ 14 ມາເລີຍ ມາເບິ່ງລະທີສອງ. ເອົາ ໄຊດຸນກໍມີໂອກາດ ແຕ່ວ່າເຮັດບໍ່ໄດ້. ມາແລ້ວສຳລັບຫຼັກ 14 ເອົາ ເປັນໂອກາດຂອງໄຊດຸນ ໄຊດຸນໂຍນເຂົ້າໜ້າປະຕູ ແຕ່ວ່າບໍ່ມີໃຜນີ້. ເອົາ ມາແລ້ວ ຕອນນີ້ມາແລ້ວ ມາແລ້ວ. ເອົາ ຂອງເຂົ້າໜ້າປະຕູ ເອົາ ວ່າຈັ່ງໃດກຳມະການ ຍັງໄດ້ສຳລັບໄຊດຸນເນາະ. ຖືວ່າຫຼັກ 6 ໄດ້ນຳໄຊດຸນເນາະ ຈະເປັນຜູ້ຍິງຕົງນີ້ເນາະ. ວ່າຈັ່ງໃດ ລູກນ້ອງວ່າຈັ່ງໃດ ລູກນ້ອງວ່າຈັ່ງໃດ ລູກນີ້ຕອນນີ້ ເອົາ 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 ໂອ້ຍ ໂອ້ຍ ບໍ່ຍິງເນາະ ແຕ່ວ່າຍິງສອງຈັງຫວະ ແຕ່ວ່າຍິງ ຍິງບໍ່ທັນ. ບໍ່ຍິງ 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 ເອົາ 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 ໂອ້ຍ ຫຼັກ 14 ໂຍນເຂົ້າມາຕົວນີ້ ແຕ່ວ່າກໍຍັງບໍ່ທັນຜ່ານກອງຫຼັງຂອງນາມໄຊດຸນ ນາມໄຊດຸນ ມີໂອກາດບຸກຢ່າງຕໍ່ເນື່ອງ ບຸກຢ່າງຕໍ່ເນື່ອງ. ວ່າຈັ່ງໃດ ວ່າຈັ່ງໃດ ນາມໄຊດຸນ ວ່າຈັ່ງໃດ ເອົາ ເດີ ນາມໄຊດຸນ ນາມໄຊດຸນ ໂອ້ ປະຕູມາແລ້ວ ແຕ່ວ່າມີຜູ້ຊ່ວຍຢູ່ ແຕ່ວ່າບໍ່ໄດ້. ຕໍ່ໄປ ຍັງຕໍ່ເນື່ອງ ເພາະວ່າໄຊດຸນຫຼັກ 14 ໃນຊ່ວງເວລາສຸດທ້າຍ ຖືວ່າໂອກາດທີ່ຈະແຈ້ງກໍແມ່ນທາງນາມໄຊດຸນ ແຕ່ວ່າຍັງເຮັດບໍ່ໄດ້ ແຕ່ວ່າໄຊດຸນ ນາມໄຊດຸນກໍຈະໄດ້ ໄປທາງ ມາແລ້ວ ທາງເລີຍ ຈະໄດ້ຫຼືບໍ່ ຈໍແລ້ວເລີຍ ເບີ 14 ລົງໄປເນາະ. ເຮົາບໍ່ຈໍລົດໄປ ແລ້ວກໍຍ່າງໄປແລ້ວ ຖ່າຍຮູບ ເອີ ແມ່ເອີ ໂອ້ ອັນຕະລາຍເດ້. ເອົາ ເປັນຂອງນາມໄຊດຸນ ນາມໄຊດຸນ ໄປແລ້ວຕອນນີ້ ແຕ່ວ່າຍັງບໍ່ທັນໄດ້. ເອົາ ເບີ 10 ເອົາ ຕອນນີ້ມີໂອກາດ ເກືອບວ່າຈະຫຼຸດເນາະ ກັບຫຼັກ 14 ເກືອບຫຼຸດ ແຕ່ວ່າຍັງບໍ່ຫຼຸດ. ເອົາ ໄປແລ້ວ ນາພິລຸນ ຕອນນີ້ ນາພິລຸນໄປແລ້ວ ມາທາງປີກຊ້າຍ ແຕ່ວ່າຍັງບໍ່ຜ່ານ. ໂອ້ ຕອນນີ້ຄືຊິ ໂອ້ ຍັງບໍ່ທັນໄດ້ເທື່ອ ເນາະ ສຽງຊົມສຽງເຊຍກໍຖືວ່າດັງຂຶ້ນ.